ອາກາດໜາວໆ ບາດນີ້ ອາບນ້ຳຢູ່ຕິ? ອາບຕະຫຼອດ. ອາບຕອນແລງ ອາບແຕ່ຕອນແລງບໍ່? ແມ່ນ. ຕອນເຊົ້າບໍ່ໄດ້ອາບເລີຍເນາະ ມັນໜາວເນາະ. ແມ່ນ. ພີ່ນ້ອງເອີຍ ອັນບ່າວຜູ້ໄທກໍບໍ່ໄດ້ອາບນ້ຳປະມານທິດໜຶ່ງເລີຍ. ກິນເມັນໂຕຢູ່ນີ້ ບໍ່ໄດ້ກິນບໍ່? ບໍ່. ບໍ່ໄດ້ອາບນ້ຳປະມານທິດໜຶ່ງແລ້ວພີ່ນ້ອງ ອາກາດໜາວແຮງພີ່ນ້ອງເອີຍ. ວ່າຊິໄປເບິ່ງນ້ອງສາວເບວອາບນ້ຳ ກັບຢ້ານນ້ອງເບວເພິ່ນໜາວພີ່ນ້ອງເອີຍ ເພາະວ່າເຮົາຖ່າຍຄລິບມັນຕ້ອງໃຊ້ເວລາດົນ ອາບນ້ຳຍາມໜາວນີ້ປະມານສາມ ສີ່ ຫ້າໂອເນາະ. ແມ່ນ. ຕັກຊວກຊວກໜ້ອຍໜຶ່ງກໍຂຶ້ນແລ້ວເນາະນ້ອງເນາະ. ແມ່ນ. ແມ່ນ. ມື້ຄືນໄດ້ສາມາແຕ່ເຮືອນເອື້ອຍນຳ ໄດ້ຫຍັງຖືມາ? ບໍ່ມີ. ບໍ່ມີເລີຍ. ເອື້ອຍກໍບໍ່ມີເຂົ້າກິນ. ອໍ ເອື້ອຍບ້ານໃດ? ບ້ານນາລາ. ເພິ່ນບໍ່ມີເຂົ້າກິນບໍ່? ແມ່ນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທຊິພາ FC ມາຫານ້ອງສາວເບວພີ່ນ້ອງເອີຍ ເພາະວ່າດົນແລ້ວບໍ່ໄດ້ມາຫານ້ອງເນາະ ແຕ່ນ້ອງເພິ່ນມາແຕ່ເຮັດວຽກພີ່ນ້ອງເອີຍ. ກະບ່າວຜູ້ໄທຫາກະມາຄັ້ງທີສອງນີ້ພີ່ນ້ອງ. ມື້ນີ້ກໍໄດ້ເດີນທາງມາຫານ້ອງ ມື້ນີ້ມາຄົນດຽວພີ່ນ້ອງເອີຍ ເພາະວ່າທີມງານເພິ່ນຄາວຽກຢູ່ເນາະ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງ ເພາະວ່ານ້ອງເພິ່ນຢູ່ເທິງເຮືອນພຸ້ນລະພີ່ນ້ອງເອີຍເນາະ. ເພິ່ນວ່າຊິລົງມາຢູ່ໃນຫຼຸມນີ້ລະ ຢູ່ໃນຕູບນີ້ເນາະ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງ. ຝາກເປັນກຳລັງໃຈໃຫ້ບ່າວຜູ້ໄທແດ່ພີ່ນ້ອງເອີຍ. ອັນນີ້ກໍຊິເປັນບ່ອນ ເປັນຕູບເນາະ ບ່ອນນ້ອງເພິ່ນນັ່ງຫຼິ້ນຫຍັງລະ ຕູບກໍຊິຫັກເບິດລະພີ່ນ້ອງເອີຍ. ແປນເບິດດຽວນີ້ພີ່ນ້ອງ ແຕ່ກີ້ເປັນປ່າຢາງໂບງເບິດລະພີ່ນ້ອງ ແຕ່ວ່າເຂົາເຈົ້າຕັດໄປຂາຍເນາະພີ່ນ້ອງເນາະ. ຖ້າ FC ທ່ານໃດຕິດຕາມບ່າວຜູ້ໄທກໍໜ້າຈະຮູ້ຢູ່ເນາະ ນີ້ໜ້າຈະເຫັນບໍລິເວນນີ້ຈະເປັນຢາງໂບງເບິດ. ນ້ອງເພິ່ນຢູ່ເທິງເຮືອນພີ່ນ້ອງ. ໂອ້ ເພາະວ່າອາກາດໜາວແຮງພີ່ນ້ອງເອີຍ. ບັນຍາກາດເຢັນໆ ພີ່ນ້ອງ ອາກາດໜາວແຮງ. ລົງມາແລ້ວພີ່ນ້ອງ. ຢູ່ເຮືອນຜູ້ດຽວບໍ່? ແມ່ນ. ອໍ ຄືແຕ່ງຕົວງາມແທ້ວະ? ບໍ່ ຫາກະຕື່ນນອນ. ຫາກະຕື່ນນອນ. ໂຕພີ່ນ້ອງເອີຍ ລົດໃຜເນາະ? ບໍ່ຮູ້. ເຂົາມາຈອດແຕ່ດົນແລ້ວບໍ່? ເຊົ້ານີ້. ເຊົ້ານີ້. ອໍ ໂຕພີ່ນ້ອງເອີຍ ຕອນນີ້ກະນ້ອງເພິ່ນໄດ້ປູສາດຂຶ້ນມານັ່ງຫຼິ້ນຢູ່ໃນຕູບຂອງນ້ອງນະພີ່ນ້ອງເອີຍ. ສະບາຍດີແດ່ນ້ອງ. ສະບາຍດີ. ອໍ ຄືງາມແທ້ ບໍ່ໄດ້ອອກສວນບໍ່ມື້ນີ້? ບໍ່ ພັກ. ພັກ. ແມ່ນ້ອງໄປໃສ? ອອກສວນແລ້ວ. ອອກສວນເຮັດຫຍັງ? ປູກມັນ. ອໍ ຊະນ້ອງປູກມັນແລ້ວບໍ່? ແມ່ນ. ກົ່ນເບິດລະ? ເບິດແລ້ວ. ໄດ້ຫຼາຍບໍ່ກົ່ນ? ບໍ່ຮູ້. ບໍ່ຮູ້ເລີຍ. ແມ່ນ. ກິນແມ່ຂະໜົມນີ້ ຍັງບໍ່ຢາກກິນບໍ່? ກິນ. ກິນເຂົ້າແລ້ວບໍ່ນີ້? ຍັງ. ຍັງບໍ່ໄດ້ກິນເຂົ້າ. ກິນເຂົ້າເຊົ້າບໍ່ ຫຼືວ່າຍັງບໍ່ໄດ້ກິນເຂົ້າສວຍ? ເຊົ້າຍັງບໍ່ໄດ້ກິນ. ປ້າ ເຂົ້າເຊົ້າຍັງບໍ່ໄດ້ກິນ. ແມ່ນ. ໂຕ ພີ່ນ້ອງເອີຍ ຕອນນີ້ປະມານ 11 12 ໂມງ ພີ່ນ້ອງເອີຍ ເພິ່ນຍັງບໍ່ກິນເຂົ້າ ຍັງບໍ່ກິນເຂົ້າເຊົ້າພີ່ນ້ອງ. ສະເພາະດອກຫຸ່ນຈັ່ງງາມເນາະ ນ້ອງເນາະ. ນ້ອງໄປເຮັດວຽກກັນ ນ້ອງກໍອົດເຂົ້າອັນນີ້ຄືກັນບໍ່? ອົດຢູ່ບໍ່ເຂົ້າ? ອົດຕະຫຼອດ ກິນແຕ່ເຂົ້າເຊົ້າ ແລ້ວກໍເຂົ້າທ່ຽງບໍ່ໄດ້ກິນ ກິນແຕ່ຂະໜົມ. ກິນແຕ່ຂະໜົມ. ແມ່ນ. ຢ້ານຕຸ້ຍບໍ່ ຫຼືວ່າແນວໃດ? ກໍບໍ່ຄິດຊິກິນ. ບໍ່ຄິດຢາກກິນ. ແມ່ນ. ພີ່ນ້ອງເອີຍ ສະເພາະຈັ່ງງາມພີ່ນ້ອງເອີຍ ຫຸ່ນກໍງາມ ໜ້າຕາກໍງາມພີ່ນ້ອງເອີຍ. ຄືວ່າສອງສາມມື້ນະ ຄືວ່າປະມານທິດກ່ອນນີ້ ຄືວ່າອ້າຍແຊັດ ຄືວ່ານ້ອງບໍ່ວ່າງ ນ້ອງໄປເຮັດຫຍັງນ້ອງ? ໄປຊ່ວຍວຽກອ້າຍ ແລະກະເມືອແຕ່ນັ້ນ ແລ້ວກະວຽກເອື້ອຍອີກ. ຫາກະມາໄດ້ນີ້ເດ້. ຫາກະມາມື້ວານນີ້ບໍ່? ແມ່ນ. ສະເພາະພີ່ນ້ອງເອີຍ ເພາະວ່າເຫັນນ້ອງເພິ່ນແຊັດມື້ຄືນນີ້ ເພິ່ນວ່າມາແລ້ວ ເພິ່ນວ່າ ເພິ່ນແຊັດບອກວ່າມາແຕ່ບ້ານອ້າຍຂອງເພິ່ນ ພີ່ນ້ອງ. ກະບ່າວຜູ້ໄທກໍລຸຍມາເລີຍພີ່ນ້ອງເອີຍ ເພາະວ່າບ່າວຜູ້ໄທກະຢາກມາຖ່າຍນ້ອງເນາະ ເພາະວ່ານ້ອງກໍບໍ່ມີເວລາແດ່ ບ່າວຜູ້ໄທກະບໍ່ມີເວລາຄືກັນພີ່ນ້ອງເອີຍ ໄດ້ຍາດເວລາມາ ເພາະ າະວ່າຄິດຮອດນ້ອງ ແລ້ວກະ FC ກໍຄິດຮອດຄືກັນ ຖາມຫານ້ອງສາວເບວຫັ້ນນະ ນ້ອງສາວລັກຍິ້ມ ນ້ອງສາວແກ້ມບອງ ພີ່ນ້ອງເອີຍ. ຍິ້ມງາມໆ ພີ່ນ້ອງເອີຍ ຖ້າຜູ້ໃດໄດ້ມາເຫັນຕົວຈິງນີ້ ຍອມຮັບເລີຍວ່າງາມອີ່ຫຼີ. ສາວຊົນເຜົ່າຕາໂອ້ຍ ພີ່ນ້ອງເອີຍ. ນ້ອງສາວນານໄປໃສ? ນ້ອງສາວນານ ໄປໂຮງຮຽນແລ້ວ. ໄປໂຮງຮຽນ. ນ້ອງຈົບແລ້ວເນາະ. ຈົບ ມ.ໃດກໍນ້ອງຮຽນ? ຈົບ ມ.2 ຈົບ ມ.2. ແມ່ນ. ອໍ ພໍໄດ້ຂຽນອ່ານເປັນເນາະ. ແມ່ນ. ພໍໄດ້ບອກຮັກຜູ້ບ່າວ ຂຽນເວລາແຊັດ ພີ່ນ້ອງເອີຍ. ແມ່ນບໍ່ນ້ອງ? ບໍ່ ບໍ່ມີຜູ້ບ່າວ. ຍັງບໍ່ມີເນາະ. ແມ່ນ. ຍັງໂສດຢູ່ບໍ່ນ້ອງ? ໂສດ. ຍັງໂສດຄືເກົ່າ ພີ່ນ້ອງເອີຍ. ຖ້າ FC ທ່ານໃດຢາກມັກກະທັກຫານ້ອງໄດ້ ພີ່ນ້ອງເອີຍ. ທັກຫາໄດ້ຢູ່ຕິ? ທັກຫາໄດ້. ຫຼືວ່າບ່າວຜູ້ໄທຢາກລົມກໍໄດ້ຕິ? ໄດ້. ພີ່ນ້ອງເອີຍ ຫຍອກນ້ອງ ພີ່ນ້ອງເອີຍ. ຈັກໜ້ອຍ FC ຊິຮ້າຍເດີ ພີ່ນ້ອງເອີຍ. ລົດໃຜທາງຫຼັງຫັ້ນເນາະ? ບໍ່ຮູ້ເລີຍ. ເຂົາເຈົ້າມາຈອດຢູ່ນີ້ບໍ່? ແມ່ນ. ອໍ ລົດ ໜ້າຈະແມ່ນລົດບໍລິສັດຂອງເຂົາເຈົ້າ ພີ່ນ້ອງເອີຍ. ອາກາດໜາວເນາະນ້ອງເນາະ. ລົມແຮງໆ ພີ່ນ້ອງເອີຍ. ໂອ້ ເຢັນແຮງເລີຍເດ້ ພີ່ນ້ອງເອີຍ. ໂອ້ ຕ້ອງແຕ່ງ ຕ້ອງແຕ່ງນີ້ກັບລົມພັດ ພີ່ນ້ອງ. ໜາວແຮງຢູ່ບໍ່ນ້ອງ? ທຳມະດາ. ທຳມະດາ. ຄິດວ່າໜາວແຮງ. ຄັນໜາວແຮງຊິເອົາກ້ອງເຂົ້າໃກ້ໆ ໃຫ້ FC ຢູ່ໃກ້ໆ. ກາງຄືນກໍເຢັນບໍ່ນ້ອງ? ທຳມະດາ ບໍ່ໄດ້ໜາວ. ບໍ່ໄດ້ໜາວປານໃດບໍ່? ແມ່ນ. ມີຢູ່ບໍ່ຜູ້ບ່າວມາຫຼິ້ນນຳ? ບໍ່ມີ. ບໍ່ມີບໍ່? ແມ່ນ. ບໍ່ແມ່ນຕົວະຕິ? ບໍ່ມີ. ບໍ່ວ່າມາແຕ່ເຮັດວຽກໃໝ່ໆ ຄົນກໍງາມໆ ພີ່ນ້ອງ ບໍ່ມີຜູ້ບ່າວມາຫຼິ້ນເຊີຍ. ກໍບໍ່ມີເນາະ ແນວຂີ້ຮ້າຍ. ແມ່ນບໍ່? ມີຢູ່ບໍ່ຄົນແຊັດຫາ? ບໍ່ມີ. ໂຕ ຢາກເບິ່ງເບິ່ງເດ້ເນາະ ຢາກຫຼິ້ນລະຫັດດຽວກັນເບິ່ງເດ້ເນາະ ຊິຢາກຊອມເບິ່ງ ມີຄົນແຊັດເຂົ້າມາຫານ້ອງບໍ່ເນາະ ພີ່ນ້ອງເນາະ. ແຕ່ວ່າຕອນນີ້ນ້ອງເພິ່ນວ່າບໍ່ມີເນາະ ກະເຊື່ອນ້ອງກ່ອນ ພີ່ນ້ອງເອີຍ. FC ຝັ່ງໄທມີຄົນແຊັດມາຢູ່ບໍ່? ມີຢູ່. ມີຢູ່. ແຕ່ວ່າຢູ່ບ້ານເອື້ອຍຂ້ອຍບໍ່ມີສັນຍານ ເຂົາແຊັດຫາ. ອໍ ບໍ່ໄດ້ຕອບ. ເອີ ບໍ່ໄດ້ຕອບ. ໂອ້ ຊ່ວງນ້ອງໄປມື້ທິດກ່ອນນີ້ບໍ່? ແມ່ນ. ແຕ່ນ້ອງມາຢູ່ບ້ານ ບັດນີ້ມີແລ້ວເນາະ? ມີ. ອໍ ເພິ່ນບໍ່ໄດ້ວ່າບໍ່ວ່າ ອໍ ນ້ອງປິດເນັດປິດຫຍັງ? ບໍ່. ບໍ່ ເພິ່ນເວົ້າບໍ່ FC ເວົ້າບໍ່ວ່ານ້ອງວ່າ ໂອ້ ນ້ອງແບບຄືຊິບໍ່ຢາກຮັບ ບໍ່ຢາກຄຸຍກັບເຂົານະ ເຂົາເວົ້າຢູ່ບໍ່? ເວົ້າ. ທີ່ແທ້ມັນບໍ່ມີສັນຍານເນາະ? ແມ່ນ. ແມ່ນເດ້ພີ່ນ້ອງເອີຍ ເພາະວ່າບ່າວຜູ້ໄທກໍຫາກະແຊັດຫານ້ອງ ນ້ອງຫາກະແຊັດບ່າວຜູ້ໄທ ພີ່ນ້ອງເອີຍ. ເພາະວ່າທິດກ່ອນນີ້ແມ່ນນ້ອງເພິ່ນໄປເຮັດວຽກເນາະ? ແມ່ນ. ໄປກົນມັນບໍ່ ເຮັດຫຍັງ? ປູກມັນນຳເອື້ອຍ. ອໍ ໄປປູກມັນ ບໍ່ມີສັນຍານ ພີ່ນ້ອງເອີຍ. ຢ່າວ່າຈັ່ງຊັ້ນຈັ່ງຊີ້ ເພາະວ່າສັນຍານບໍ່ມີຢູ່ບ້ານເອື້ອຍຂອງເພິ່ນ ພີ່ນ້ອງ. ເພິ່ນມາບ້ານກະຫາກະມີສັນຍານ ພີ່ນ້ອງເອີຍ. ກະຄືຊິໄດ້ຕອບໄດ້ແຊັດຫາກັນຢູ່ເນາະ. ແມ່ນ. ຕອບເຂົາເຈົ້າໄດ້ຕິມາບັດນີ້? ໄດ້. ເຂົາວ່າແນວໃດ? ເຂົາບອກຮັກບໍ່? ເຂົາຄິດຮອດຢູ່ບໍ່? ເຂົາວ່າແນວໃດ? ບອກ. ຮະ? ເຂົາບອກຮັກຢູ່ບໍ່? ເຂົາບອກ. ນ້ອງກໍບອກຮັກເຂົາຢູ່ຕິ? ບອກ. ບອກຄືກັນ. ເອີ ປະມານຈັກຄົນ FC ລົມນ້ອງນະ? ສອງ. ສອງຄົນ. ແມ່ນ. ແຕ່ວ່າມີຢູ່ຕິຜູ້ຢູ່ໃນໃຈຂອງນ້ອງນະ ຫຼືວ່າມີເບິດ ເອົາເບິດສອງເລີຍ? ຍັງບໍ່ຮູ້. ຍັງບໍ່ຮູ້. ລົມໄປກ່ອນເນາະ. ແມ່ນ. ຖ້າຜູ້ຖືກໃຈຜູ້ໃດແຮງກະ ຖ້າຜູ້ໃດມັກກະຈັ່ງມັກເນາະ. ແມ່ນ. ແຕ່ວ່າມີຢູ່ຕິຜູ້ຖືກໃຈນ້ອງນະ? ມີຢູ່ບໍ່? ຍັງບໍ່ຮູ້. ຍັງບໍ່ຮູ້ອີກ. ໂອ້ ພີ່ນ້ອງເອີຍ ຕ້ອງໄດ້ລົມກັນກ່ອນເນາະ. ແມ່ນ. ພີ່ນ້ອງເອີຍ ສົມມຸດວ່າລົມກັບນ້ອງ ສົມມຸດວ່າເຂົາເຈົ້າຢາກມາຫຼິ້ນມາຫຍັງມາທ່ຽວຢູ່ບ້ານນ້ອງນີ້ໄດ້ບໍ່ນ້ອງ? ໄດ້. ໃຫ້ເຂົາມາບໍ່? ມາໂລດ. ມາໂລດເນາະ. ເຂົາມາແລ້ວເຂົາຢາກເອົາໃຈນ້ອງເມືອນຳເດ້ ໄດ້ບໍ່? ໄດ້. ເຂົາຊິພານ້ອງເມືອນຳໄດ້ບໍ່? ຄັນຖືກໃຈກໍໄດ້. ອໍ ຄັນຖືກໃຈແມ່ນຕົກແຕ່ງໃຫ້ມັນຖືກຮີດຄອງແລ້ວຈັ່ງໄປເລີຍເນາະ. ແມ່ນ. ເພາະວ່າຖ້າຍັງບໍ່ຖືກຮີດຖືກຄອງນີ້ ໄປກໍຄືຊິຢ້ານຢູ່ເນາະ. ແມ່ນ. ຢ້ານເຂົາຊິເອົາໄປເຮັດແນວອື່ນ ພີ່ນ້ອງເອີຍ ກໍຍັງບໍ່ຮູ້ເນາະ. ຖ້າວ່າເຮົາຕົກແຕ່ງຮຽບຮ້ອຍ ກໍຖືກຮີດຖືກຄອງ ກໍເປັນຜົວເປັນເມຍ ກໍຄືຊິໂອເຄຢູ່ນ້ອງເນາະ. ແມ່ນ. ນ້ອງບໍ່ຢ້ານບໍ່ຄົນໄທ? ຢ້ານຢູ່. ຢ້ານຢູ່ເນາະ. ນ້ອງເພິ່ນວ່າຢ້ານຢູ່ ພີ່ນ້ອງເອີຍ. ຢ້ານກະ ຖ້າວ່າເຂົາເຈົ້າມາແຕ່ງມາຂໍກະຄືຊິບໍ່ຢ້ານແລ້ວເນາະ. ແມ່ນ. ແຕ່ວ່າຖ້າວ່າໄປແບບບໍ່ໄດ້ແຕ່ງບໍ່ໄດ້ຂໍໄປຊັ້ນກະຄືຊິຢ້ານຢູ່ພີ່ນ້ອງເອີຍ. ເຈົ້າແມ່ຕາ ຮະ ບໍ່ໄດ້ເຮັດຫຍັງ? ຕົ້ນໄມ້. ຮະ? ຂຶ້ນຕົ້ນໄມ້. ຂຶ້ນຕົ້ນໄມ້. ຂຶ້ນເຮັດຫຍັງຕົ້ນໄມ້? ປົກ. ເຮັດຫຍັງເກາະ? ປົກ. ປົກ. ກົນມັນ. ກົນມັນ. ເອີຍ ກັບໃຜກົນມັນນະ? ຈັກຄົນກົນມັນ? ຜູ້ດຽວ? ອ້າວ ກົນມັນຜູ້ດຽວບໍ່ນ້ອງ? ກົນມັນຜູ້ດຽວ. ຊິແລ້ວລະ? ເຈີ ເຈີບໍ່? ເຈີ. ເຈີ. ເອີ ພີ່ນ້ອງ ຫຼານບໍ່ນ້ອງ? ນ້ອງ. ນ້ອງ ນ້ອງຂອງລູກປ້າລູກລຸງ. ນ້ອງລູກປ້າລູກລຸງຕິ? ແມ່ນ. ນ້ອງແບບພີ່ນ້ອງເນາະ. ອັນນ່າ ນ້ອງ ຕອນນີ້ກະ ຊຸນ້ອງຢູ່ສອງຄົນບໍ່ ຢູ່ໃນເຮືອນ? ແມ່ນ. ຢູ່ສອງຄົນກັບແມ່? ແມ່ນ. ນ້ອງບໍ່ໄດ້ມາຢູ່ນຳບໍ່ຊະ? ບໍ່. ນ້ອງຢູ່ກັບແມ່ສອງຄົນຄືເກົ່າເນາະ? ແມ່ນ. ຊຸນ້ອງເຮັດໄຮ່ບໍ່ປີນີ້? ເຮັດ. ຈັກບ່ອນເຮັດໄຮ່? ມີແຕ່ບ່ອນໜຶ່ງ. ບ່ອນດຽວ? ແມ່ນ. ໃຜຖາງໄຮ່? ແມ່. ແມ່ ແມ່ກັບໃຜຖາງ? ກັບນ້າບ່າວ. ແລ້ວແມ່ນ້ອງຖາງຊ່ວງອັນນ້ອງໄປເຮັດວຽກນີ້ບໍ່ ຫຼືວ່າຍັງບໍ່ໄດ້ຖາງບໍ່ ຫຼືວ່າແນວໃດ? ປີນີ້ຍັງບໍ່ໄດ້ຖາງເນາະ? ຍັງ. ເອີ ຍັງບໍ່ໄດ້ຖາງປີນີ້. ແມ່ນ. ປະມານເດືອນ 1 ເດືອນ 2 ພຸ້ນໄປຈັກເນາະ ປະມານນັ້ນ. ແມ່ນ. ພີ່ນ້ອງ ນ້ອງເພິ່ນກໍຍັງຢູ່ກັບແມ່ສອງຄົນຄືເກົ່າພີ່ນ້ອງເອີຍ. ຕອນນີ້ເຂົ້ານ້ຳຊ້ຳປາຢູ່ໃນເຮືອນກໍພໍກິນຢູ່ບໍ່ ຫຼືວ່າແນວໃດ ຍັງຊື້ຄືເກົ່າບໍ່ນ້ອງ? ຊື້. ຍັງຊື້. ມັນບໍ່ພໍເດ້ເຮັດໄຮ່. ເຮັດໄຮ່ບໍ່ພໍເນາະ. ຍັງຊື້ຄືເກົ່າ. ແມ່ນ. ພີ່ນ້ອງ ເພາະວ່າຢູ່ເຮືອນກະບໍ່ມີລາຍໄດ້ເນາະນ້ອງເນາະ. ແມ່ນ. ເຄີຍໄປຮັບຈ້າງຢູ່ບໍ່ແຖວບ້ານນີ້? ມີຢູ່ ແຕ່ວ່າບໍ່ມີເວລາ. ສ່ວນຫຼາຍນະເຮັດວຽກຕົວເອງເນາະ. ແມ່ນ. ກໍຄືນ້ອງເວົ້າຫັ້ນແຫຼະ ນ້ອງມາແຕ່ເຮັດວຽກ ກໍນ້ອງຖືເງິນມາເທົ່າໃດເກາະ? 2 ລ້ານ. 2 ລ້ານ ຖືມາເງິນ 2 ລ້ານ. ແມ່ນ ໃຫ້ແມ່. ແມ່ນ. ແມ່ນ ແລ້ວກໍຊື້ເຂົ້າ. ແມ່ນ. ຈັກເດືອນກໍນ້ອງໄປກໍ 5-6 ເດືອນບໍ່? ບໍ່ຮອດເນາະ. 5 ເດືອນ. 5 ເດືອນບໍ່? ແມ່ນ. ກະແຕ່ລະເດືອນກໍໄດ້ຝາກມາໃຫ້ແມ່ອີກເນາະ. ແມ່ນ. ພີ່ນ້ອງເອີຍ ຖ້າວ່າ FC ທ່ານໃດມັກ ຫຼືວ່າໜຸ່ມໂສດຄົນໃດມັກ ກະທັກລົມກໍໄດ້ພີ່ນ້ອງເອີຍ ຫຼືວ່າສົມມຸດວ່າ FC ຝັ່ງໄທເພິ່ນມາແລ້ວເພິ່ນຖືກໃຈ ເພິ່ນວ່າເພິ່ນຢາກມາຢູ່ບ້ານນ້ອງນີ້ກໍໄດ້ບໍ່ນ້ອງ? ໄດ້. ໄດ້ບໍ່? ຊິໃຫ້ເພິ່ນຢູ່ເຮືອນນ້ອງບໍ່ ຫຼືວ່າຊິໃຫ້ເພິ່ນເຮັດເຮືອນໃໝ່? ກໍຢູ່ເຮືອນແລ້ວບໍ່ມີໃຜຢູ່ເດ້. ເອີ ຢູ່ເຮືອນນ້ອງເລີຍ. ແມ່ນ. ພໍພີ່ນ້ອງ ຢູ່ເຮືອນນ້ອງເລີຍພີ່ນ້ອງເອີຍ. ຖ້າວ່າເພິ່ນມີເງິນເຮັດເຮືອນ ກໍເຮັດເຮືອນໃກ້ໆກັນນີ້ກໍໄດ້ບໍ່ນ້ອງ? ໄດ້. ອໍ ຖ້າວ່າບໍ່ມີງົບເຮັດເຮືອນ ກໍມີແຕ່ຢູ່ເຮືອນນ້ອງກໍໄດ້ ເພາະວ່າຢູ່ກັບແມ່ເນາະ. ແມ່ນ. ຢູ່ກັບແມ່ເຖົ້າພີ່ນ້ອງເອີຍ. ໃຜເດ້ຊິໂຊກດີພີ່ນ້ອງເອີຍ ລູກສາວດຽວ ຢູ່ກັບແມ່ສອງຄົນພີ່ນ້ອງເອີຍ. ບ່າວລາວ ບ່າວໄທ ເອົາໄດ້ເບິດເນາະນ້ອງເນາະ. ແມ່ນ. ໜຸ່ມຕ່າງປະເທດ ຕ່າງປະເທດ ຄົນຝຣັ່ງໃຫຍ່ ຄົນໃຫຍ່ເດ້. ໂອ້ ບໍ່ຮູ້ເນາະ. ແມ່ນ ແຕ່ວ່າລົມກ່ອນເນາະ. ແມ່ນ. ຕ້ອງທັກ ຕ້ອງຄຸຍກັນກ່ອນພີ່ນ້ອງເອີຍ ເນາະ ເພິ່ນວ່າ ສິ່ງສຳຄັນແມ່ນມາຢ້ຽມມາຢາມກ່ອນໄດ້ພີ່ນ້ອງເອີຍ. ມາເບິ່ງເຮືອນຊານບ້ານຊ່ອງຂອງນ້ອງ ກະຖ້າວ່າຖືກໃຈກະມາຢູ່ໄດ້ ຫຼືວ່າຊິເອົາເມືອກໍໄດ້ພີ່ນ້ອງເອີຍ. ຊື່ເຟສນ້ອງແນວໃດກໍ ເຟສນ້ອງ ຊ່ອງທາງຕິດຕໍ່ນ້ອງນະ? ນ້ອງເບວສາວລາວ. ນ້ອງເບວສາວລາວ ຕົວໄທເນາະ. ແມ່ນ. ນ້ອງເບວສາວລາວພີ່ນ້ອງເອີຍ ທັກຫານ້ອງໄດ້ພີ່ນ້ອງ. ຖ້າທັກຫາບໍ່ເຈີ ບໍ່ເຫັນກະມີແຕ່ທັກຫາບ່າວຜູ້ໄທກໍໄດ້ພີ່ນ້ອງເອີຍ. ດຽວບ່າວຜູ້ໄທຊິເອົາຊ່ອງທາງຕິດຕໍ່ໃຫ້ເນາະພີ່ນ້ອງ. ອາກາດໜາວໆ ບາດນີ້ອາບນ້ຳຢູ່ຕິ? ອາບຕະຫຼອດ. ອາບຕອນແລງ ອາບແຕ່ຕອນແລງບໍ່? ແມ່ນ. ຕອນເຊົ້າບໍ່ໄດ້ອາບເລີຍເນາະ ມັນໜາວເນາະ. ແມ່ນ. ພີ່ນ້ອງເອີຍ ອັນບ່າວຜູ້ໄທກໍບໍ່ໄດ້ອາບນ້ຳປະມານທິດໜຶ່ງເລີຍ ທິດໜຶ່ງໄດ້ແບບນີ້ນະ. ກິນເມັນໂຕຢູ່ນີ້ ບໍ່ໄດ້ກິນບໍ່? ບໍ່. ບໍ່ໄດ້ອາບນ້ຳປະມານທິດໜຶ່ງແລ້ວພີ່ນ້ອງ. ນ້ອງສາວເບວເພິ່ນວ່າບໍ່ໄດ້ກິນເມັນຊ້ຳ ເພິ່ນວ່າ ອາກາດໜາວແຮງພີ່ນ້ອງເອີຍ. ວ່າຊິໄປເບິ່ງນ້ອງສາວເບວອາບນ້ຳ ກັບຢ້ານນ້ອງເບວເພິ່ນໜາວພີ່ນ້ອງເອີຍ ເພາະວ່າເຮົາຖ່າຍຄລິບມັນຕ້ອງໃຊ້ເວລາດົນ. ອາບນ້ຳຍາມໜາວນີ້ປະມານ 3 4 5 ໂອເນາະ. ແມ່ນ. ຕັກຊວກຊວກໜ້ອຍໜຶ່ງກໍຂຶ້ນແລ້ວເນາະນ້ອງເນາະ. ແມ່ນ. ນ້ອງໄປອາບນ້ຳຢູ່ໃສນ້ອງ? ຢູ່ຫ້ວຍຫັ້ນບໍ່? ແມ່ນ. ອໍ ຈັກມື້ແດດໆ ພາອ້າຍໄປເດີ. ໂດຍ. ໄປ ຊິພາເພິ່ນໄປອາບນ້ຳ ບ່ອນວິວງາມອີ່ຫຼີພີ່ນ້ອງເອີຍ ຢູ່ທາງພຸ້ນລະພີ່ນ້ອງເອີຍ ທາງພຸ້ນລະພີ່ນ້ອງ. ບ່າວຜູ້ໄທເຄີຍໄປເທື່ອໜຶ່ງລະພີ່ນ້ອງ ເບິ່ງນ້ອງເພິ່ນຕັກນ້ຳ ວິວງາມໆ ພີ່ນ້ອງ. ຊິພາ FC ໄປເບິ່ງເພິ່ນອາບນ້ຳພີ່ນ້ອງ. ມື້ນີ້ຢູ່ເຮືອນເບິດມື້ຕິ? ແມ່ນ. ບໍ່ໄດ້ໄປໃສ? ບໍ່. ໂອ້ ໄດ້ຫຍັງກິນນ້ອງມື້ນີ້? ບໍ່ມີ. ບໍ່ມີເນາະ. ແມ່ນ. ມື້ຄືນໄດ້ສາມາແຕ່ເຮືອນເອື້ອຍນຳ ໄດ້ຫຍັງຖືມາ? ບໍ່ມີ. ບໍ່ມີເລີຍ. ເອື້ອຍກໍບໍ່ມີເຂົ້າກິນ. ອໍ ເອື້ອຍບ້ານໃດ? ບ້ານນາລາ. ເພິ່ນບໍ່ມີເຂົ້າກິນບໍ່? ແມ່ນ. ໂອ້ ບໍ່ພໍເຂົ້າເນາະ. ແມ່ນ. ພີ່ນ້ອງເອີຍ ອ້າຍຢາກຖາມໄວ້ວ່າ ຖ້າວ່າມີ FC ເພິ່ນຢາກຊ່ວຍ ຕົວຢ່າງວ່າຢູ່ເຮືອນຢູ່ຊານນ້ອງ ໂຕມັນຈຳເປັນ ນ້ອງຢາກໄດ້ອີ່ຫຍັງໂຕສຳຄັນທີ່ສຸດເລີຍພີ່ນ້ອງ? ກະຢາກໄດ້ເຂົ້າ ແລະກະອີ່ຫຍັງແບບຜ້າຫົ່ມ ຫຼືວ່າຕູ້ເຢັນ ປະມານນັ້ນແຫຼະ. ຢາກໄດ້ເຂົ້າເນາະ. ແມ່ນ. ເຂົ້າ ເສື່ອນອນ. ແມ່ນ. ເຂົ້າກັບເສື່ອນອນ ແລ້ວກະຕູ້ເຢັນພີ່ນ້ອງເອີຍ ນ້ອງຢາກໄດ້ເນາະ. ຕູ້ເຢັນນີ້ກະຄືເຮົາຊິໃສ່ອາຫານການກິນເນາະນ້ອງເນາະ. ແມ່ນ. ຕົວຢ່າງວ່າໃສ່ມັນກິນຍາວນານພີ່ນ້ອງເອີຍ ເພາະວ່າອາຫານຖ້າເຮົາໄວ້ ເຮົາກິນບໍ່ເບິດຄາບໜຶ່ງກະຈະບູດເລີຍເນາະ. ແມ່ນ. ຈະໄດ້ຖິ້ມເລີຍພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນຢາກໄດ້ຕູ້ເຢັນມາໃສ່ອາຫານພີ່ນ້ອງ ກັບເສື່ອນອນ ເພາະວ່າຢາກໄດ້ຜ້າຫົ່ມ ເພາະວ່າອາກາດໜາວເນາະ. ແມ່ນ. ອາກາດໜາວກໍຢາກໄດ້ຜ້າຫົ່ມແດ່ພີ່ນ້ອງເອີຍ ເພາະວ່າບໍ່ມີຄົນກອດກາງຄ່ຳກາງຄືນພີ່ນ້ອງ ກໍຊິໄດ້ກອດຜ້າຫົ່ມແຫຼະນ້ອງເນາະ. ແມ່ນ. ເອີ ພີ່ນ້ອງເອີຍ FC ທ່ານໃດຢາກຊ່ວຍຢາກເຫຼືອນ້ອງເນາະ ກະມີແຕ່ທັກຫາບ່າວຜູ້ໄທພີ່ນ້ອງເອີຍ ຫຼືວ່າທັກຫານ້ອງເອງກໍໄດ້ພີ່ນ້ອງເອີຍ ຫຼືວ່າຖ້າບໍ່ສະດວກສະບາຍ ຫຼືວ່າຊິຝາກເຂົ້າຝາກນ້ຳມາໃຫ້ ກະເອົາເປັນເງິນມາໃຫ້ນ້ອງ ແລ້ວກະມີແຕ່ໄປຊື້ ບ່າວຜູ້ໄທຊິຊື້ອອກມາໃຫ້ນ້ອງພີ່ນ້ອງເອີຍເນາະ. ບ່າວຜູ້ໄທຊິມາສົ່ງຮອດເຮືອນຮອດຊານນ້ອງພີ່ນ້ອງ. ຢາກໄດ້ຕູ້ເຢັນ ແລ້ວກະຜ້າຫົ່ມ ມີຫຍັງອີກນ້ອງ? ນ້ອງວ່າມື້ກີ້ນີ້ ຜ້າຫົ່ມ ແລ້ວກະເຂົ້າ ເຂົ້າເນາະ. ເອີ ເຂົ້າ ຕູ້ເຢັນ ຜ້າຫົ່ມ ພີ່ນ້ອງເອີຍ ນ້ອງເພິ່ນຢາກໄດ້ສິ່ງທີ່ມັນຂາດແຮງຢູ່ໃນເຮືອນຊານນ້ອງ ພີ່ນ້ອງເອີຍ. ເພາະວ່າເຂົ້ານີ້ກະເບິດແລ້ວຕອນນີ້ເນາະ. ເບິດແລ້ວ. ເບິດ. ນ້ອງເພິ່ນຢາກໄດ້ເຂົ້າ ພີ່ນ້ອງເອີຍເນາະ. ຕອນນ້ອງໄປເຮັດວຽກນະ 5 ເດືອນນ້ອງເນາະ. ແມ່ນ. 5 ເດືອນນີ້ນ້ອງມີຜູ້ບ່າວຢູ່ບໍ່ນ້ອງ? ບໍ່ມີ. ບໍ່ມີຜູ້ບ່າວບໍ່ນ້ອງ? ນ້ອງໄປເຮັດວຽກບໍ່ມີບໍ່? ບໍ່ມີ. ອໍ ຢ້ານວ່າມີຜູ້ບ່າວລົມ. ບໍ່ມີເນາະ. ແມ່ນ. ອໍ ພີ່ນ້ອງເອີຍ ບ່າວຜູ້ໄທລໍລຸ້ນຢູ່ພີ່ນ້ອງເອີຍ. ນ້ອງເບວກັບມານີ້ຄືຊິມີຜູ້ມານຳແຫຼະພີ່ນ້ອງເອີຍ. ບັດມາກໍບໍ່ມີໃຜມານຳພີ່ນ້ອງເອີຍ ສະແດງວ່ານ້ອງຍັງໂສດຢູ່ພີ່ນ້ອງ. ລໍລຸ້ນໃຈຫາຍໃຈຂວ້ຳຢູ່ພີ່ນ້ອງເອີຍ ລຸ້ນກັບ FC ລະ ເພາະວ່າ FC ກໍທັກຫາວ່າໃຫ້ມາຖ່າຍນ້ອງສາວເບວ ແຕ່ວ່ານ້ອງສາວເບວພັດບໍ່ຢູ່ບ້ານພີ່ນ້ອງ ກໍບໍ່ໄດ້ຖ່າຍນ້ອງພີ່ນ້ອງເອີຍ. ແຕ່ວ່າຕອນນີ້ກະນ້ອງເພິ່ນວ່າຢູ່ບ້ານຕະຫຼອດບໍ່ບັດນີ້? ບໍ່ໄດ້ໄປເນາະ. ບໍ່ໄດ້ໄປ. ກະຊິໄດ້ຖ່າຍໃຫ້ FC ໄດ້ເບິ່ງຕະຫຼອດແລ້ວບັດນີ້ພີ່ນ້ອງເອີຍ. ຖ້າມື້ໃດນ້ອງວ່າງກະຊິໄດ້ມາຖ່າຍເນາະນ້ອງເນາະ. ແມ່ນ. ພີ່ນ້ອງເອີຍ ກະຄລິບນີ້ກະບ່າວຜູ້ໄທກະຊິຂໍປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ເພາະວ່າຖາມນ້ອງກະຫຼາຍແຫຼະ ເອົາໄວ້ເປັນ EP ໜ້າອີກພີ່ນ້ອງເອີຍ. ຖ້າວ່າ FC ທ່ານໃດຢາກໃຫ້ຖ່າຍແບບໃດເນາະ ກ່ຽວກັບນ້ອງກະສາມາດຄອມເມັນໄດ້ຢູ່ໃນໃຕ້ຄລິບເນາະພີ່ນ້ອງເນາະ. ແລ້ວກະ ບ່າວຜູ້ໄທຊິມາຖ່າຍເນາະ ແບບວ່າຊິໃຫ້ຖ່າຍເບິ່ງວິຖີຊີວິດນ້ອງເຮັດແບບໃດ ເຮັດແບບໃດເນາະພີ່ນ້ອງ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ເຮັງໆລວຍໆ. ບາຍບາຍເດ້ນ້ອງ.